Stablecoin ເປັນສະກຸນເງິນດິຈິຕອນຂອງ Cryptocurrency ປະເພດໜຶ່ງເນາະ ທີ່ມີລາຄາຄົງທີ່ ແລະ ໃກ້ຄຽງກັບຊັບສິນທີ່ອ້າງອີງໄວ້ ເຊັ່ນວ່າ ສະກຸນເງິນດອນລາສະຫະລັດ, ນ້ຳມັນ, ທອງຄຳ, ອະສັງຫາລິມະຊັບ ແລະ ອື່ນໆເນາະ. ຍ້ອນເຫດຜົນນີ້ ລາຄາຂອງ Stablecoin ຈຶ່ງບໍ່ມີຄວາມຜັນຜວນ ແລະ ຍັງມີປະສິດທິພາບຫຼາຍຂຶ້ນ. ສ່ວນຫຼຽນ Stablecoin ທີ່ໄດ້ຮັບຄວາມນິຍົມກໍຍັງມີຢູ່ຫຼາຍໆຫຼຽນເລີຍ ເຊັ່ນວ່າ USDT, USDC, BUSD ເນາະ ແລ້ວກໍ DAI ເນາະ ແລະ ອື່ນໆເນາະ ແລະ ຍັງສາມາດແບ່ງ Stablecoin ຫຼືວ່າຫຼຽນ Stablecoin ນີ້ອອກເປັນຢູ່ສາມປະເພດດັ່ງນີ້ ໜຶ່ງເນາະ Asset Backed Option ເນາະ ເຊິ່ງເປັນ Stablecoin ທີ່ຜູກໄວ້ກັບສິນຊັບທົ່ວໄປ ໂດຍບໍ່ໄດ້ໃຊ້ສິນຊັບດິຈິຕອນເຂົ້າມາເນາະ ທີ່ຢູ່ໃນລະບົບ Blockchain ເຊັ່ນວ່າ ສະກຸນເງິນດອນລາສະຫະລັດ, ນ້ຳມັນ, ທອງຄຳ ຢ່າງນີ້ເປັນຕົ້ນ. ແລະ ຍັງສາມາດແບ່ງອອກເປັນສອງປະເພດນ້ອຍໆ ໄດ້ແກ່ ໜຶ່ງເນາະ ຄື Fiat Backed ເນາະ ເຊິ່ງເປັນສະກຸນເງິນດິຈິຕອນເນາະ ທີ່ຜູກໄວ້ກັບສະກຸນເງິນໃດສະກຸນເງິນໜຶ່ງ ເຊັ່ນວ່າເນາະ ສະກຸນເງິນດອນລາສະຫະລັດ, ສະກຸນເງິນຢວນຂອງຈີນເນາະ ແລະ ປະເພດທີສອງກໍຄື Commodity Backed ເນາະ ເຊິ່ງເປັນ Stablecoin ທີ່ຜູກກັບສິນຊັບທີ່ບໍ່ແມ່ນເງິນເນາະ ເຊັ່ນວ່າ ອະສັງຫາລິມະຊັບ, ນ້ຳມັນ, ທອງຄຳ ແລະ ອື່ນໆທີ່ມີຄ່າເນາະ ແລະ Stablecoin ປະເພດທີສອງໄດ້ແກ່ Asset Backed Option ເນາະ ເຊິ່ງເປັນ Stablecoin ທີ່ຜູກກັບດິຈິຕອນເນາະ ຫຼືວ່າຊັບສິນດິຈິຕອນ ຫຼື ປະເພດຂອງ Cryptocurrency ທີ່ຢູ່ໃນລະບົບ Blockchain ເຊິ່ງຂໍ້ດີຂອງ Stablecoin ປະເພດນີ້ ສາມາດຕັດຕົວກາງອອກໄປໄດ້ ຈຶ່ງເຮັດໃຫ້ບໍ່ຕ້ອງມີຂັ້ນຕອນການດຳເນີນງານທີ່ຫຍຸ້ງຍາກ ແລະ ຍັງສາມາດຊ່ວຍລົດຄ່າທຳນຽມຕ່າງໆໄດ້ພ້ອມ. ເຊິ່ງ Stablecoin ຂໍ້ສຸດທ້າຍໄດ້ແກ່ Algorithmic ເນາະ ເຊິ່ງເປັນ Stablecoin ທີ່ທຳງານຢູ່ໃນລະບົບ Smart Contract ໂດຍຈະຄວບຄຸມຂໍ້ມູນລາຄາ ແລະ ປະລິມານຂອງຫຼຽນນັ້ນໆ ຢ່າງເຊັ່ນວ່າ ຊ່ວງໃດຫຼຽນມີມູນຄ່າທີ່ຕ່ຳເກີນໄປ ກໍຈະເຮັດໃຫ້ຫຼຽນຫຼຸດໜ້ອຍລົງ ຢ່າງເຊັ່ນວ່າ ການເຜົາຫຼຽນທີ່ພວກເຮົາເຄີຍເຫັນຜ່ານມາ ເຊິ່ງຈະເຮັດໃຫ້ເກີດການ supply ແລະ ເຮັດໃຫ້ຫຼຽນນັ້ນໆມີມູນລະຄ່າຂຶ້ນມາເອງ. ແຕ່ຖ້າຫາກວ່າຊ່ວງໃດຫຼຽນມີມູນລະຄ່າສູງເກີນໄປ ລະບົບ Smart Contract ກໍຈະເຮັດການເພີ່ມຫຼຽນຂຶ້ນມາເອງ. ເຊິ່ງນີ້ແມ່ນປະເພດຂອງ Stablecoin ທັງສາມປະເພດ ເຊິ່ງຈະມີຂໍ້ດີ ແລະ ຂໍ້ເສຍທີ່ແຕກຕ່າງກັນໄປ.